ມາ. ຢ່າເພັງ. ມາ. ເພັດບຸບຜາ. ມາ. ພອນມະນີ. ມາ. ທີລະໄຊ. ເຂົ້າມາຢູ່ບໍ່? ທີລະໄຊນີ້ກໍຂາດຫຼາຍຜະລຶກນີ້. ຊົງສິລິເສນ. ເທົ່າທີລະໄຊລາວດຣອບອາຈານ. ດຣອບເລີຍແມ່ນບໍ່? ໂອເຄ. ສຸວັນໄຊ. ມາ. ວົງເພັດ. ມາ. ໄມຊີນີ້ເດ ດຣອບແລ້ວບໍ່? ໄມຊີນີ້ແມ່ນບໍ່ຮູ້ອາຈານ ລາວບໍ່ມາເລີຍ ຕິດຕໍ່ກັນບໍ່ໄດ້. ບໍ່ເຫັນມາແຕ່ດົນນະເນາະ ມານຳເທື່ອສອງເທື່ອ. ປະຈິດໂຕ. ມາອາຈານ. ນຸວາງ. ມາອາຈານ. ນັດດາວັນ. ມາຢູ່ບໍ່? ນັດດາວັນງຽບຢູ່. ແສງອະລຸນ. ມາອາຈານ. ອັນສຸລິກອນ. ອັນສຸລິກອນມາຢູ່ຫວາ? ຄຳສະຫວາດ. ມາອາຈານ. ລີຕາ. ມາ. ຈີລະສັກ. ມາ. ອະນຸລັກ. ອະນຸລັກນີ້ເດ ເປັນຈັ່ງໃດ? ເຫັນຄະນະຫ້ອງວ່າລາວຊິດຣອບ ແຕ່ບໍ່ຮູ້ລາວໄປແລ່ນເອກະສານແລ້ວ. ແມ່ນບໍ່? ຈັນຖະໜອມ. ມາ. ອາລິສອນ. ມາ. ທະວີສຸກ. ມາ. ສຸກສະໄໝ. ມາອາຈານ. ເພັດລາວັນ. ມາອາຈານ. ອະພິເດດ. ມາ. ບິໂນ. ມາ. ຈັນທະວົງ. ສິດທິເດດ. ໂອເຄ. ຄຳພູມີ. ມາອາຈານ. ເກດວິໄລ. ມາອາຈານ. ໂອເຄ. ຊົ່ວໂມງແລ້ວແມ່ນເຮົາລົມກັນເລື່ອງການບໍລິຫານບຸກຄະລາກອນແມ່ນບໍ່? ທິດສະດີສຳລັບການບໍລິຫານບຸກຄະລາກອນເນາະ. ອັນນີ້ຈະລືມຄືນ ຈະນັບຕັ້ງແຕ່ການຈັດຄົນເຂົ້າເຮັດວຽກ ການຈັດຄົນໃສ່ວຽກຕາມໜ້າວຽກຕ່າງໆ. ທີ່ຈິງບົດໂຕນີ້ມັນຈະກ່ຽວຂ້ອງກັບບົດຕໍ່ໄປເນາະ ຈະສອນຄວບຄູ່ກັນ ແຕ່ວ່າອາຈານໄດ້ເວົ້າຄ່າວໆແລ້ວ ອະທິບາຍເບິດແລ້ວເນາະ ການບໍລິຫານບຸກຄະລາກອນ. ນັບຕັ້ງແຕ່ການຈັດຄົນໃສ່ວຽກ ການຄັດເລືອກເນາະ ບໍ່ວ່າທາງດ້ານວຸດທິການສຶກສາ ປະສົບການແມ່ນບໍ່ ປະສົບການໃນການເຮັດວຽກຕ່າງໆ. ເນາະ ການຄັດເລືອກ ສຳລັບການຄັດເລືອກ ເຮົາຊິໃຊ້ແບບສຳພາດ ຫຼື ແບບເສັງເອົາ ຫຍັງ ຄືເຮົາເສັງເອົາລັດຖະກອນທົ່ວໄປເນາະ ແລ້ວແຕ່ຄວາມສະດວກຂອງອົງກອນນັ້ນໆເນາະ ມາດຕະຖານຂອງອົງກອນນັ້ນ. ການຄັດເລືອກ ແລ້ວກໍຈັດໃຫ້ເຂົາເຈົ້າຢູ່ຕຳແໜ່ງໃດ ຢູ່ໜ້າທີ່ ຢູ່ວຽກຕົວໃດເນາະ ໝາຍເຖິງຈັດຄົນ ຄົນທີ່ມີຄວາມຮູ້ຄວາມສາມາດເຂົ້າເຮັດວຽກໃຫ້ເໝາະສົມເນາະ ກໍຈະເປັນລັກສະນະແບບນັ້ນ. ອັນບາດນີ້ ຢູ່ບົດຕໍ່ໄປ ອັນບົດທີ່ອາຈານຈະສອນ ຄອມອາຈານມັນອັບເດດເນາະ ມັນກໍເລີຍເປີດບົດຮຽນຍັງບໍ່ໄດ້ເທື່ອ ລະອາຈານຂໍອະທິບາຍໄປກ່ອນ ແລ້ວພວກເຈົ້າຈັ່ງເບິ່ງບົດຮຽນທີຫຼັງກໍໄດ້. ບົດຕໍ່ໄປແມ່ນການຈັດອົງກອນ ເຊິ່ງວ່າກ່ຽວຂ້ອງກັບບົດການບໍລິຫານນີ້ແຫຼະເນາະ ການບໍລິຫານບຸກຄະລາກອນນີ້ ມັນຈະກ່ຽວຂ້ອງກັນສອງບົດນີ້ນະ. ບົດຕໍ່ໄປແມ່ນການຈັດອົງກອນ ຜັງອົງກອນເນາະ ການຈັດອົງກອນຢູ່ອົງກອນໃດໜຶ່ງເນາະ. ຕົວຢ່າງ ຄືພວກນ້ອງ ພວກນຸ່ງ ພວກລູກ ພວກຫຼານຊິຮຽນຈົບໄປແລ້ວ ແລ້ວຊິໄປເຮັດວຽກ ປະກອບອາຊີບ ບາງຄົນກໍໄປເປັນພະນັກງານຂອງສັງກັດໃນບໍລິສັດຕ່າງໆ ບາງຄົນກໍໄປເປັນເຈົ້າຂອງທຸລະກິດຂອງຕົວເອງເນາະ. ສະນັ້ນຕ້ອງມີຄວາມຮູ້ໃນການຈັດອົງກອນຂອງຕົນ ໃຫ້ມັນມີຄວາມເໝາະສົມເນາະ. ຄວາມເໝາະສົມຢູ່ຈຸດໃດ ກໍຄື ຖ້າຫາກວ່າເຮົາເປີດເປັນບໍລິສັດຂະໜາດນ້ອຍ ອົງກອນເຮົາກໍຕ້ອງແມ່ນຂະໜາດນ້ອຍເນາະ. ຖ້າເຮົາເປີດເປັນບໍລິສັດຂະໜາດກາງ ອົງກອນເຮົາກໍຂະໜາດກາງ ໃຫ້ມັນມີຄວາມເໝາະສົມເນາະ. ໜ່ວຍງານຕ່າງໆ ແມ້ກະທັ່ງຄົນທີ່ບັນຈຸເຂົ້າໃນອົງກອນຂອງເຮົາກໍຕ້ອງໃຫ້ຮັດກຸມ. ເພື່ອຫຍັງໂຕນີ້ເນາະ? ເພື່ອຫຼຸດຜ່ອນຄ່າໃຊ້ຈ່າຍ ຂັ້ນເງິນເດືອນອີ່ສັງຕ່າງໆໃຫ້ເຂົາຫັ້ນ ກໍເປັນການຫຼຸດຜ່ອນຕົ້ນທຶນໄປໃນໂຕເນາະ ສຳລັບການຈັດອົງກອນ. ສະນັ້ນ ບົດລາຍງານສຸດທ້າຍຂອງເຮົາກໍຄືການຈັດອົງກອນເນາະ. ບົດນີ້ນີ້ ອາຈານຊິໃຫ້ພວກຫຼານຈັດອົງກອນຂອງບໍລິສັດ ອອກແບບຕົກແຕ່ງອາຄານ ເອົາຂອງຕົວເອງເນາະ ເອົາໃນສາຂາຕົວເອງ ເອົາໃຫ້ຈັດບໍລິສັດຂະໜາດກາງຂຶ້ນໄປ ອົງກອນຂະໜາດກາງຂຶ້ນໄປເນາະ. ສະນັ້ນ ພວກຫຼານຊິຈັດອົງກອນເປັນ ພວກຫຼານກໍຕ້ອງອ່ານທິດສະດີກ່ອນເນາະ. ພວກຫຼານຕ້ອງອ່ານທິດສະດີໃຫ້ເຂົ້າໃຈກ່ອນວ່າ ນັບຕັ້ງແຕ່ການພຸ້ນແຫຼະ ເຮັດເສັ້ນບລັອກສີ່ຫຼ່ຽມ ເຄີຍເຫັນເນາະ ອົງກອນຂອງຄະນະສະຖາປັດຕະຍະກຳສາດ ເຫັນບໍ່? ຢູ່ກະດານຂ່າວເຫັນບໍ່? ຜູ້ໃດເປັນຫົວໜ້າຄະນະວິຊາ ຮອງຫົວໜ້າຄະນະວິຊານີ້ລົງມານີ້ ບລັອກສີ່ຫຼ່ຽມ ເຄີຍເຫັນຢູ່ຕົວະ? ມັນ ໂດຍ ເພິ່ນຕິດຢູ່ກະດານຂ່າວຫັ້ນເນາະ. ສະນັ້ນເຮົາຕ້ອງຈັດຄ້າຍໆແບບນີ້ ອົງກອນຂອງບໍລິສັດອອກແບບຕົກແຕ່ງອາຄານ ອອກແບບທີ່ປຶກສາທາງດ້ານການກໍ່ສ້າງກໍວ່າເນາະ ແລ້ວແຕ່ຊິໃສ່ຊື່ຂອງຕົວເອງ ໃສ່ຊື່ຕາມສະບາຍເນາະ. ອັນນີ້ອາຈານຈະໃຫ້ເຮັດສົ່ງປະມານ 3-4 ອາທິດ ອາຈານໃຫ້ເຮັດຈັດອົງກອນ ເພາະວ່າໃຫ້ຂຽນລາຍລະອຽດໜ້າທີ່ຄວາມຮັບຜິດຊອບ ແລ້ວກະຈຳນວນຄົນໃນແຕ່ລະບລັອກຫັ້ນ ມີຈັກຄົນ ຊິເອົາຈັກຄົນ ຄວາມໝາຍເນາະ. ໝາຍຄວາມວ່າໂຕນີ້ນີ້ ໃນການຈັດອົງກອນນີ້ ການພິຈາລະນາປະການທຳອິດນີ້ ໝາຍຄວາມວ່າເຮົາຕ້ອງພິຈາລະນາວ່າ ອົງກອນຂອງເຮົານີ້ຂະໜາດໃດ. ອາຈານໃຫ້ໂຈດໄປແລ້ວວ່າໃຫ້ຈັດອົງກອນຂະໜາດກາງ. ສະນັ້ນ ອົງກອນຂະໜາດກາງຂອງບໍລິສັດອອກແບບຕົກແຕ່ງອາຄານເນາະ ຂະໜາດກາງຫາຂະໜາດໃຫຍ່ ທີ່ອາຈານໃຫ້ພວກນ້ອງຈັດ ບໍ່ໃຫ້ເອົາບໍລິສັດຂະໜາດນ້ອຍເນາະ ມັນຈະບໍ່ເຫັນ ມັນຈະມະໂນພາບໄດ້ຄັບແຄບເນາະ. ຄວາມໝາຍວ່າຢາກໃຫ້ນັກສຶກສາມີໄອເດຍໃນການສ້າງອົງກອນຂະໜາດກາງຫາອົງກອນຂະໜາດໃຫຍ່ ເພື່ອໃຫ້ຮູ້ໜ້າທີ່ ໜ້າວຽກຕ່າງໆຂອງບໍລິສັດຫັ້ນນະເນາະ ເປັນການຝຶກທັກສະໃນການເປັນຜູ້ບໍລິຫານ ກໍຄືເຮົາຕ້ອງມາຮູ້ສາຍງານກ່ອນເນາະ. ຕົວຢ່າງບໍລິສັດອອກແບບຕົກແຕ່ງອາຄານ ພວກນ້ອງຊິບັນຈຸຈັກສາຍງານເນາະ ກໍແມ່ນວ່າເຮົາຕ້ອງຈັດອົງກອນຈາກຂະໜາດນ້ອຍໄປຫາຂະໜາດໃຫຍ່ ເຮົາຈັ່ງຊິຮູ້. ແຕ່ວ່າໂຕທີ່ໃຫ້ອາຈານໃຫ້ພວກຫຼານເຮັດເປັນວຽກບ້ານ ຫຼືວ່າບົດລາຍງານສົ່ງຫັ້ນນະ ໃຫ້ເຮັດເປັນຂະໜາດກາງເນາະ. ໃນບໍລິສັດອອກແບບທີ່ປຶກສາຕົກແຕ່ງ ພາຍໃນ ພາຍນອກກໍແລ້ວແຕ່ເນາະ ພວກເຈົ້າຊິໃສ່ຊື່ວ່າຈັ່ງໃດກໍໃສ່. ມີຈັກສາຍງານ? ທີ່ຈິງເຮັດບໍລິສັດໃດກໍໄດ້ດອກ ແຕ່ວ່າອາຈານຢ້ານພວກຫຼານບໍ່ເຂົ້າໃຈ ຄັນຖ້າວ່າໄປເຮັດຢູ່ໃນສາຍງານອື່ນ ເຮົາຊິບໍ່ຮູ້ເນາະ. ໃຫ້ເຮັດສາຍງານໂຕເອງ ມັນຈະຮູ້ກວ່າ ວ່າຢູ່ໃນການປະຕິບັດຂອງບໍລິສັດອອກແບບທີ່ປຶກສາ ຫຼືວ່າອອກແບບຕົກແຕ່ງອາຄານນີ້ນະ ມີຈັກສາຍງານ ແລ້ວກໍແບ່ງໜ້າທີ່ຄວາມຮັບຜິດຊອບໃຫ້ເຂົາ ແລ້ວກໍກຳນົດຈຳນວນຄົນໃສ່ໃນແຕ່ລະບລັອກ ໃນແຕ່ລະອົງກອນຫັ້ນນະ ໃນແຕ່ລະພະແນກການຊັ້ນດອກເນາະ ໃນແຕ່ລະຝ່າຍ ໃນແຕ່ລະສາຍງານຫັ້ນນະ ເພາະວ່າພວກຫຼານຊິກຳນົດຫຼາຍໜ້ອຍປານໃດເນາະ. ການກຳນົດເຮົາກໍຕ້ອງຮູ້ໜ້າວຽກ ຊິໃຫ້ເຂົາເຮັດຫຍັງເນາະ. ຢູ່ໃນບໍລິສັດອອກແບບຕົກແຕ່ງອາຄານນີ້ ເຂົາມີວຽກຫຍັງແດ່ ທີ່ຈະຕ້ອງໄປຕິດຕໍ່ພົວພັນສັ່ງງານຕ່າງໆ ຈຶ່ງຈະເຮັດໃຫ້ບໍລິຫານຈັດການການອອກແບບຕົກແຕ່ງອາຄານນັ້ນສຳເລັດ. ເຮົາກໍຕົວຢ່າງມາໂລດແຫຼະ ສົມມຸດວ່າເຮົາຊິເຮັດບໍລິສັດອອກແບບຕົກແຕ່ງອາຄານ ເຮົາກໍຈຳລອງອອກມາໂລດແຫຼະເນາະ. ການທີ່ຢູ່ໃນບໍລິສັດນັ້ນນະ ຊິອອກແບບຕົກແຕ່ງອາຄານສຳເລັດ ຫຼືວ່າຊິເອົາຕົກແຕ່ງອາຄານໃຫ້ລູກຄ້າສຳເລັດຫັ້ນນະ ເຮົາຊິໃຊ້ຈັກໜ່ວຍງານ ຊິໃຊ້ໜ່ວຍງານໂຕໃດມາເຮັດ ຜູ້ໃດຊິໄປເປັນຜູ້ຊື້ວັດສະດຸ ແມ່ນຜູ້ໃດຊິໄປເປັນຝ່າຍກໍ່ສ້າງ ແມ່ນຜູ້ໃດ ຝ່າຍອີກ ພາກສ່ວນໃດຊິເປັນຝ່າຍດີເທວແບບຄືນ ເພື່ອໃຫ້ຊ່າງກຳມະກອນເຂົ້າໃຈໃນການເຮັດວຽກ ສາຍງານໃດຊິເປັນຜູ້ປະເມີນເນາະ ແມ່ນສາຍງານໃດຊິເປັນຜູ້ຮັບຜິດຊອບເນາະ ໃນການຈັດສັນແຮງງານອີ່ຫຍັງຕ່າງໆ. ສະນັ້ນ ເຮົາຕ້ອງຮູ້ຈັກ ແລະ ເຮົາຈັ່ງຊິສາມາດຈັດອົງກອນໂຕນີ້ໄດ້. ເຄີຍໄປຝຶກງານແລ້ວບໍ່ ປີ 3 ນີ້? ເຄີຍລົງຝຶກງານສະໜາມແລ້ວບໍ່? ເຄີຍລົງບໍລິສັດຫຼືຍັງ? ຍັງອາຈານ. ເທີມນີ້ແມ່ນບໍ່? ຄັນບໍ່ທັນເຄີຍກໍລອງເສີດເບິ່ງໃນເນາະ ໃຊ້ສື່ອີເລັກໂທຣນິກໃຫ້ເປັນປະໂຫຍດ. ຄັນຍັງບໍ່ເຄີຍເຫັນ ຄັນວ່າເຄີຍລົງບໍລິສັດ ແລ້ວກໍຊິເຫັນເຂົາເຈົ້າຕິດ ອົງກອນເຂົາເຈົ້າໃສ່ເນາະ ເຂົາກໍຊິຕິດອັນ organization ຂອງເຂົາເຈົ້າໃສ່ ຫຼືວ່າສະຖານທີ່ຕ່າງໆຄືກັນ ເວລາເຮົາໄປພົວພັນວຽກ ພວກຫຼານກໍຊິເຫັນ ເຂົາກໍຊິຕິດຜັງອົງກອນເຂົາໃສ່ເນາະ ຜັງອົງກອນ ພາສາລາວເອີ້ນ ຫຼືວ່າໂຄງຮ່າງການຈັດຕັ້ງເນາະ ຄັນພາສາຕ່າງປະເທດເຂົາກໍຊິໃຊ້ເປັນ organization. ຂອງອົງກອນນັ້ນໆ ເຮົາກໍຊິເຫັນເວລາເຮົາເຂົ້າໄປພົວພັນ ສົມມຸດເຮົາເຂົ້າໄປກະຊວງສຶກສາ ເຮົາກໍຊິຮູ້ ເຮົາຊິໄປຕິດຕໍ່ວຽກອັນໃດ ເຮົາກໍໄປເບິ່ງໂຄງຮ່າງການຈັດຕັ້ງ ແລ້ວເຮົາກໍໄປຕິດຕໍ່ວຽກຕາມໂຄງຮ່າງການຈັດຕັ້ງນັ້ນເນາະ ວຽກຂອງເຮົາຢາກໄດ້ມັນໄປຕິດຕໍ່ພາກສ່ວນໃດ ເຮົາກໍເບິ່ງໂຄງຮ່າງການຈັດຕັ້ງ ແລ້ວກໍຖາມ ຢູ່ໃນໂຕນີ້ນີ້ເນາະ ໃນແຕ່ລະບລັອກສີ່ຫຼ່ຽມ ແລ້ວກໍເສັ້ນທີ່ມາຂີດລົງ ແລ້ວກໍມີລູກສອນໃສ່ອັນນັ້ນ ບລັອກສີ່ຫຼ່ຽມ ມັນໝາຍເຖິງເສັ້ນຄຳສັ່ງເນາະ ພວກນ້ອງ ເສັ້ນຄຳສັ່ງ. ຜູ້ທີ່ຢູ່ເທິງສາມາດສັ່ງວຽກຜູ້ທີ່ຢູ່ລຸ່ມໄດ້ ເສັ້ນຄຳສັ່ງຕົວນັ້ນນະ ແລະ ອັນທີ່ເປັນເສັ້ນຂາດ ມັນໝາຍເຖິງເສັ້ນພົວພັນເນາະ ຝ່າຍໃດມີສ່ວນສາມາດພົວພັນ ຫຼືວ່າປະສານງານຂໍຂໍ້ມູນຈາກອັນນີ້ເນາະ ຄອນເນັກຫາແຕ່ລະຝ່າຍໄດ້ ອັນນັ້ນເອີ້ນວ່າເສັ້ນພົວພັນ ເສັ້ນຂາດ ເສັ້ນອັນນັ້ນນະ ເສັ້ນດຳມີຫັ້ນນະ ເສັ້ນຂາດຕໍ່ຫັ້ນນະ. ເນາະ ສຳລັບການຈັດຜັງອົງກອນ ເຮົາຕ້ອງຮູ້ກ່ອນວ່າໃນອົງກອນຂອງເຮົານີ້ນະ ເຮົາຊິຈັດ ແບ່ງເປັນຈັກສາຍງານ ເພື່ອປະຕິບັດວຽກເຮົາໃຫ້ສຳເລັດ? ມັນຊິມີຈັກຝ່າຍ? ຄວາມໝາຍວ່າຈັ່ງຊັ້ນ. ມັນຊິມີຝ່າຍໃດແດ່ ອັນທີ່ເຮົາຈະສາມາດປະສານງານໄດ້? ສະນັ້ນ ບົດທີ່ບໍລິຫານບຸກຄະລາກອນກັບການຈັດອົງກອນນີ້ ຈັ່ງມີສ່ວນພົວພັນກັນເນາະ. ສອງບົດນີ້ນະ ທີ່ຈິງສອນຄວບຄູ່ກັນຫັ້ນແຫຼະ. ແຕ່ພວກນ້ອງຕ້ອງເບິ່ງວ່າ ເຮົາຈັດຜັງອົງກອນມາກ່ອນ ແລ້ວເຮົາຈັ່ງບໍລິຫານຄົນໄດ້ເນາະ. ຄັນເຮົາບໍ່ຈັດອົງກອນ ກໍຖືວ່າເຮົາບໍລິຫານບຸກຄະລາກອນມີຄວາມຫຍຸ້ງຍາກ. ຈັກຊິໃຫ້ສ່ວນໃດເປັນຄຳສັ່ງ, ຈັກຜູ້ໃດຊິເປັນຜູ້ປະຕິບັດເນາະ, ສັ່ງກັນໄປກັນມາ ພໍດີບໍ່ແລ້ວຈັກເທື່ອ. ສະນັ້ນແຫຼະ ຕ້ອງໄດ້ມີການຂຽນຜັງອົງກອນອອກມາກ່ອນ ແລ້ວເຮົາກໍຈະຈັດຄົນເຂົ້າໃສ່ເຮັດວຽກເນາະ, ຈັດຄົນໃສ່ວຽກຕາມໜ້າວຽກທີ່ເຮົາກຳນົດໃນຜັງອົງກອນ. ອັນນີ້ແມ່ນບົດບໍລິຫານຄົນກັບບົດບໍລິຫານບຸກຄະລາກອນກັບບົດອັນ ຂອງບົດຮຽນໂຕຈັດອົງກອນຫັ້ນເນາະ. ຕາມທີ່ພວກນ້ອງອ່ານເອກະສານ ອ່ານຫຼືຍັງລະ? ອ່ານຢູ່ບໍ່? ຫຼັກການໃນການຈັດອົງກອນຫັ້ນ ອ່ານຢູ່ບໍ່? ມີຄວາມເຂົ້າໃຈ ຫຼື ບໍ່ເຂົ້າໃຈຈຸດໃດ? ຖາມແຕ່ໂຕທີ່ບໍ່ເຂົ້າໃຈຊະໄປ. ພວກນ້ອງມີຈຸດໃດທີ່ຍັງບໍ່ທັນເຂົ້າໃຈ ໃຫ້ອາຈານອະທິບາຍຕື່ມ. ອາຈານບອກວ່າໃຫ້ໄປອ່ານເດ້ ເຮົາມາປະກອບຄຳຄິດຄຳເຫັນນຳກັນຕື່ມ. ເນາະ ບົດທີ 4 ແມ່ນການບໍລິຫານບຸກຄະລາກອນ, ບົດທີ 5 ແມ່ນການຈັດອົງກອນ. ພວກນ້ອງອ່ານບົດທີ 4 ເປັນຈັ່ງໃດ? ເຂົ້າໃຈ ໂຕໃດທີ່ຍັງບໍ່ທັນເຂົ້າໃຈແຈ່ມແຈ້ງ? ພາກສ່ວນບົດທີ 5 ບົດທີ 6 ຮອດປະສານງານນີ້ເນາະ ຍັງເປັນບົດອັນບໍລິຫານງານກໍ່ສ້າງຢູ່ເດ້ນີ້. ພາກວິຊາພວກນ້ອງມັນມີແຕ່ວິຊາດຽວ ເອົາມາໂຮມໃສ່ກັນ. ທີ່ຈິງມັນເປັນສອງວິຊາ ບໍລິຫານງານຕົກແຕ່ງພາຍໃນກັບບໍລິຫານໂຄງການ. ຈະມີສອງວິຊາ ໃນແຕ່ລະຫຼັກສູດເຂົາມີສອງວິຊາເນາະ, ມີຕັ້ງແຕ່ຫຼັກສູດຕົກແຕ່ງນີ້ລະມີວິຊາດຽວ ເອົາມາສອນນຳກັນ, ມັນກໍເລີຍເຮັດໃຫ້ຫຼາຍບົດເພີ່ມຂຶ້ນ. ອາຈານຕ້ອງໄດ້ອະທິບາຍໂດຍຫຍໍ້, ນັກສຶກສາຕ້ອງໄປອ່ານຮຽນຮູ້ເອົາໃນພາກທິດສະດີ. ມີບໍ່? ຫຼືວ່າພວກນ້ອງເຂົ້າໃຈເບິດແລ້ວ? ສຳລັບບົດທີ 4 ການບໍລິຫານບຸກຄະລາກອນ. ເນາະ ສຳລັບບົດທີ 5 ນີ້ແມ່ນການຈັດອົງກອນ. ສິ່ງທີ່ອາຈານອະທິບາຍໄປກໍຄື ໂດຍຫຍໍ້ໃຫ້ພວກເຈົ້າເຂົ້າໃຈ, ອະທິບາຍສັ້ນໆ. ສຳລັບທິດສະດີ ແລະ ອ່ານໃນບົດຮຽນທີ່ອາຈານເອົາໃຫ້. ດຽວຊິສອນ ຊິແຊໜ້າຈໍໃຫ້ເບິ່ງ. ຄັນບໍລິສັດຂະໜາດນ້ອຍ ຄືເຮົາແບບເປັນຜູ້ຮັບເໝົາຊື່ໆ ນ້ອຍໆນີ້ນະ ອົງກອນມັນກໍມີຕັ້ງແຕ່ສອງສາຍງານຊີ້ນະ ຄວາມໝາຍ. ຄັນບໍລິສັດຂະໜາດກາງຂຶ້ນໄປມັນກໍຫຼາຍ ໃຫ້ມັນຫຼາຍກວ່າສອງ. ສາມສີ່ສາຍງານ ໝາຍເຖິງຂະໜາດກາງ. ຄັນບໍລິສັດຂະໜາດນ້ອຍກໍມີແຕ່ຝ່າຍກໍ່ສ້າງກັບຝ່າຍບໍລິຫານແລ້ວກໍແລ້ວ ແມ່ນບໍ່ລະ? ເອົາໄປໂຮມ ຄັນບໍລິສັດຂະໜາດກາງ ກາງມັນ ສຽງບໍ່ແຈ້ງ. ຂະໜາດກາງມັນໝາຍເຖິງວ່າໃຫ້ມີຫຼາຍຝ່າຍຂຶ້ນຕື່ມ ຫຼາຍກວ່າສອງ. ມີທັງພວກຈັດຊື້ຈັດຈ້າງເຂົ້າໄປຢູ່ໃນຫັ້ນນຳ. ເຂົ້າໃຈແລ້ວເນາະ. ເອົ້າ ເນັດຢາກຊ້າ ແລ້ວເຂົ້າແຊໜ້າຈໍບໍ່ໄດ້. ໂຕຢູ່ໃນທິດສະດີການຈັດອົງກອນນີ້ເນາະ ນັບຕັ້ງແຕ່ຂັ້ນຕອນເລີ່ມຕົ້ນ ເຮົາກໍຕ້ອງໄດ້ແບ່ງສາຍວຽກ ແບ່ງສາຍງານອອກ ເປັນຈັກສາຍງານຂອງເຮົານະ ບໍລິສັດຂອງເຮົານີ້ ຄາດວ່າເຮົາຊິເຮັດຈັກສາຍງານ ມັນຕ້ອງຫຼາຍກວ່າສອງ ອາຈານວ່າ ຄັນຂະໜາດກາງຂຶ້ນໄປ ໃຫ້ມັນຫຼາຍກວ່າສອງ. ໃຫ້ມັນມີຫຼາຍສາຍງານວ່າຊັ້ນຊະ. ໂອ້ ຊິເຂົ້າໄດ້ບໍ່ນີ້? ຄອມເນັດມັນຊ້າ ມັນແຊໜ້າຈໍບໍ່ໄດ້. ຂຽນອອກມາກ່ອນ ແລ້ວກໍມາແຕ້ມໃສ່ບລັອກສີ່ຫຼ່ຽມເນາະ, ເຮັດເປັນບລັອກສີ່ຫຼ່ຽມທີ່ແບບເປັນໂຄງຮ່າງການຈັດຕັ້ງຫັ້ນເດ. ເຮັດເປັນໂຄງຮ່າງການຈັດຕັ້ງບລັອກສີ່ຫຼ່ຽມ ແລ້ວມາກຳນົດຈຳນວນຄົນ ແລ້ວມາບອກຈຸດດີຈຸດອ່ອນຂອງການຈັດ organization ແບບນີ້ ມັນມີຈຸດດີບ່ອນໃດ ຈຸດອ່ອນບ່ອນໃດທີ່ ໃນຕອນທີ່ເຮົາຈະເຮັດວຽກເນາະ ຊິປະຕິບັດວຽກງານ ເອົາອົງກອນຂອງເຮົານີ້ໄປປຽບເປັນບໍລິສັດອອກແບບຕົກແຕ່ງອາຄານ ບັດຮັບໂຄງການປຶບນີ້ ເວລາໃຫ້ເຂົາເຈົ້າເຮັດວຽກຫັ້ນນະ ເຮົາຄິດວ່າ organization ຂອງເຮົານີ້ມີຈຸດອ່ອນບ່ອນໃດ ມີຈຸດແຂງຢູ່ບ່ອນໃດ ແລ້ວກໍໃຫ້ວ່າ ໃຫ້ວິເຄາະ organization ຂອງຕົວເອງ. ອັນນີ້ອາຈານເອົາອອກສຽງເດ້ ແຕ່ວ່າໃຫ້ລອງເຮັດ ຂຽນລາຍງານມາກ່ອນນີ້ນະ. ທີ່ຈິງອາຈານບໍ່ໄດ້ຢາກເສັງດອກວິຊານີ້ ແຈ້ງໄປຫຼາຍເທື່ອແລ້ວນຳພາກວິຊານະ ຫາກບໍ່ແນ່ໃຈວ່າ ສ່ວນໃຫຍ່ໃນພາກວິຊາຈຸພວກນ້ອງວ່າບໍ່ມີວິຊາເສັງ ຂໍເອົາເປັນວິຊາເສັງເດ້ ຕາມລະບຽບມະຫາໄລແຫ່ງຊາດ ກໍເລີຍໄດ້ເສັງທຸກປີ. ທີ່ຈິງບໍ່ໄດ້ຢາກເສັງ ກໍບໍ່ເປັນຫຍັງເນາະ ເສັງກໍເອົາຄະແນນເພີ່ມຊື່ໆ. ຄະແນນຫຼັກໆນີ້ອາຈານຍັງເອົາຄະແນນບົດລາຍງານພີ້ ເສັງຖືວ່າເປັນຄະແນນເພີ່ມ ບວກເພີ່ມໃຫ້ພວກເຈົ້າຊື່ໆ. ມັນຊິເຂົ້າແຊໜ້າຈໍບໍ່ໄດ້ແລ້ວ ເນັດມັນຊ້າ ບໍ່ຂຶ້ນມາເລີຍ. ອັນນັ້ນເນາະ ຟັງເອົາກໍໄດ້ ແລ້ວພວກເຈົ້າໄປອ່ານເອົາເດີ ອັນບົດຮຽນເຮົາມີແລ້ວເນາະ. ສຳລັບຫຼັກການໃນການຈັດອົງກອນນີ້ ປະກອບດ້ວຍຫຼັກການສາມປະການ ຄື ອັນທີໜຶ່ງ ການຈັດຮວບຮວມກຸ່ມວຽກທີ່ຄ້າຍຄືກັນ ລວມເຂົ້າກັນ. ສະນັ້ນ ພວກນ້ອງຕ້ອງຫາຄວາມຮູ້ ຄືສາຍວຽກອອກແບບຕົກແຕ່ງອາຄານພວກນ້ອງນະ ມີຈັກສາຍວຽກ ມີກຸ່ມວຽກໃດແດ່ທີ່ມັນ ລອງມາຈັດເປັນກຸ່ມເບິ່ງ ລອງຂຽນອອກມາກ່ອນ ໂຕຄ້າຍໆຄືກັນນະ ເອົາມາລວມເຂົ້າກັນເນາະ. ປະການທີໜຶ່ງ. ອັນທີສອງ ແບ່ງ ແລະ ມອບໝາຍອຳນາດໜ້າທີ່ຄວາມຮັບຜິດຊອບ. ອັນທີສາມ ການສ້າງຄວາມສຳພັນ ເຫັນບໍ່? ສະນັ້ນຢູ່ໃນນີ້ນີ້ນະ ມັນຈະມີເສັ້ນບັງຄັບບັນຊາກັບເສັ້ນສາຍສຳພັນ ການຈັດອົງກອນນີ້ນະ ເສັ້ນຊື່ເປັນລູກສອນເສັ້ນຊື່ນະ ເປັນເສັ້ນການບັງຄັບບັນຊາ ເຂົາຈະເອີ້ນວ່າ ຢູ່ໃນຫຼັກການບໍລິຫານວຽກເນາະ ເປັນເສັ້ນຂາດ ມີລູກສອນຄືກັນ ແຕ່ເປັນເສັ້ນຂາດຫັ້ນນະ ກໍເອີ້ນເສັ້ນສາຍສຳພັນ. ໃສ່ລູກສອນກໍໄດ້ ບໍ່ໃສ່ກໍໄດ້ ແຕ່ວ່າເອີ້ນເປັນເສັ້ນສາຍສຳພັນເນາະ ຕາມຫຼັກການ. ເຮົາຂຽນອອກມາກ່ອນວ່າ ບໍລິສັດເຮົານະ ເຮົາຊິບໍລິຫານໂຄງການອອກແບບຕົກແຕ່ງອາຄານນີ້ນະ ເຮົາຊິແບ່ງເປັນຈັກກຸ່ມວຽກ ກຸ່ມຄົນເຮັດວຽກນະ ມີກຸ່ມໃດແດ່ ແລ້ວອັນໃດມັນໃກ້ໆຄຽງກັນ ມັນສາມາດຜູ້ດຽວກັນເຮັດໄດ້ຫັ້ນນະ. ຄືກຸ່ມອອກແບບປະເມີນລາຄາຈັ່ງຊີ້ນະ ພວກອອກແບບຈັ່ງຊີ້ນະ ເຂົາກໍປະເມີນລາຄາໄດ້ ກໍເອົາຢູ່ກຸ່ມດຽວກັນ ເຮົາກໍຈະບໍ່ແຍກ ຄວາມໝາຍວ່າຈັ່ງຊີ້ນະ ມັນກໍຕ້ອງຢູ່ໃນກຸ່ມຫັ້ນແຫຼະ ແບບຈັດເປັນປະມານນີ້. ມີກຸ່ມອື່ນໆອີກບໍ່ທີ່ມັນໃກ້ຄຽງກັນຫັ້ນນະ ທີ່ມັນສາມາດເອົາຜູ້ດຽວໄປເຮັດໄດ້ຫັ້ນນະ? ບໍ່ແມ່ນເອົາຜູ້ດຽວ ເອົາກຸ່ມງານ ເອົາສາຍງານໂຕນັ້ນໄປເຮັດວຽກໂຕນີ້ໄດ້ ຄວາມໝາຍວ່າຈັ່ງຊັ້ນເນາະ. ສຳລັບການຈັດ organization ນີ້ ຄັນຖ້າວ່າເຮົາຈັດໜ້ອຍເກີນໄປ ການປະຕິບັດວຽກງານກໍເຮັດໃຫ້ບໍ່ຄ່ອງແຄ້ວຫັ້ນນະ ວ່າຊັ້ນຊະ ບໍ່ສະດວກ ຄັນວ່າຊິເວົ້າແລ້ວນະ ຊ້າ ເຮັດໃຫ້ການປະຕິບັດວຽກງານຫຼ້າຊ້າ ຍັງຊິຈັດຊື້ວັດສະດຸ ຕ້ອງໄປຫາຜູ້ນັ້ນຜູ້ນີ້ ໂອ້ຍ ສ່ຳຊິໄດ້ ຕ້ອງໄປເຊັນຫັ້ນເຊັນນີ້ ເຈົ້າຫຼາຍຊວນໂພດ ກໍຈະເຮັດໃຫ້ວຽກຫຼ້າຊ້າເນາະ. ບໍ່ສະເພາະແຕ່ອົງກອນເອກະຊົນໃດເນາະ ອົງກອນຂອງລັດກໍເຊັ່ນດຽວກັນ. ເຫັນບໍ່ ດຽວນີ້ເພິ່ນກໍຈັດມາເປັນ One Stop Service. ແຕ່ກ່ອນນີ້ ໂອ້ ຜ່ານຫຼາຍຂັ້ນຕອນ ຂັ້ນຕອນນັ້ນຂັ້ນຕອນນີ້ ເອກະສານຄືກັນເນາະ. ດຽວນີ້ເພິ່ນກໍໃຫ້ທັນສະໄໝຂຶ້ນ ໃຫ້ມັນໄວຂຶ້ນເນາະ ເພື່ອຫຼຸດຜ່ອນ. ຫຼຸດຜ່ອນເວລາ ອັນທີ່ເຮົາໃຊ້ເວລາຫຼາຍໆນະ ໄປຜ່ານນັ້ນຜ່ານນີ້ຫຼາຍໆນະ ໃຫ້ມັນສັ້ນເຂົ້າ. ແຕ່ຄຳເວົ້າໂຕນີ້ນີ້ ບໍ່ແມ່ນວ່າຈະ ໂອ້ ອາຈານ ຄັນຊັ້ນເຮົາກໍຈັດນ້ອຍໆ ແລ້ວກໍແລ້ວ ບໍ່ໄດ້ເນາະ. ຄັນມັນໜ້ອຍຫຼາຍ ການປະຕິບັດວຽກມັນກໍເຮັດໃຫ້ຫຼ້າຊ້າຄືກັນ. ຄັນມັນເນາະ ຄັນມັນບໍ່ສອດຄ່ອງ ຄັນມັນໃຫຍ່ລ້າໆ ບໍ່ສອດຄ່ອງ ຫຼາຍລ້າໆ ບໍ່ສອດຄ່ອງ ກໍເຮັດໃຫ້ຫຼ້າຊ້າ. ຄັນໜ້ອຍກໍມີແຕ່ວຽກບັກຫຼາຍ ກຸ່ມງານເຮັດກັບກຸ່ມດຽວຫັ້ນບໍ່ໄດ້ເນາະ ຈະເຮັດໃຫ້ຫຼ້າຊ້າເຊັ່ນດຽວກັນ. ດັ່ງສະນັ້ນ ການຈັດກຸ່ມວຽກນີ້ນະ ຈຶ່ງມີຄວາມສຳຄັນ ການແບ່ງຄວາມຮັບຜິດຊອບນະ ເຮົາຈັດເປັນກຸ່ມວຽກອອກມາ ແລ້ວກໍແບ່ງຄວາມຮັບຜິດຊອບນີ້ ເປັນສ່ວນສຳຄັນຂອງການຈັດອົງກອນເລີຍເນາະ. ການແບ່ງ ແລ້ວກໍມອບໝາຍອຳນາດ ໜ້າທີ່ ຄວາມຮັບຜິດຊອບຂອງແຕ່ລະຝ່າຍເນາະ ຊຶ່ງໃນນີ້ ເຮົາຊິເອົາບຸກຄົນໃດມາຮັບຜິດຊອບວຽກໃດໜຶ່ງ ເຮົາຕ້ອງຮູ້ຈັກ ຫຼືວ່າເຮົາຕ້ອງຄຳນຶງເຖິງປະສົບການ, ຄວາມຮູ້, ຄວາມສາມາດ ໄປ ຕະຫຼອດຈົນເຖິງພຶດຕິກຳຂອງບຸກຄົນນັ້ນໆ ວ່າຕ້ອງມີການຕົກລົງ ຫຼືວ່າລຸລ່ວງກ່ອນເນາະ ວ່າເຂົາເຈົ້າສາມາດຮັບຜິດຊອບໜ້າວຽກໂຕນີ້ໄດ້ບໍ່. ບາດນີ້ຢູ່ໃນກຸ່ມວຽກໜຶ່ງໆຫັ້ນເນາະ ໜ້າທີ່ຄວາມຮັບຜິດຊອບໄດ້ຍັງບໍ່ແລ້ວເດ້ ຕ້ອງໄດ້ແບ່ງອີກ ແຕ່ລະກຸ່ມມັນເຮັດໜ້າທີ່ຫຍັງອີກເນາະ ເອົາຕົວລວມບໍ່ໄດ້ ຕ້ອງໄດ້ແບ່ງໃຫ້ລາຍບຸກຄົນອີກວ່າເຂົາເຈົ້າເຮັດຫຍັງ. ເນາະ ຢູ່ໃນການຕິດຕໍ່ພົວພັນວຽກ ໂຕນີ້ກໍຕ້ອງໃຫ້ຮູ້ອີກວ່າ ເຂົາກໍຊິເບິ່ງອົງກອນຫັ້ນນະ ເວລາພວກນ້ອງຂີດຜັງອົງກອນມານະ ຖ້າວ່າວຽກເຂົາເຈົ້າໄປໂອບມາວຽກ ເຮັດວຽກມາຮອດນີ້ ຢາກໄດ້ຂໍ້ມູນໂຕນີ້ ຕ້ອງໄປຕິດຕໍ່ພະແນກການໂຕໃດ ພາກສ່ວນໃດ ເສັ້ນສາຍສຳພັນເຮົາກໍຕ້ອງຕາມ ເສັ້ນຄວາມສຳພັນນະ ເສັ້ນຂາດຫັ້ນນະ ຂອງການຈັດອົງກອນ ມັນກໍຈະຕາມນຳເນາະ ບໍ່ແມ່ນວ່າຊິໃຫ້ໄປຖາມແຕ່ລະສ່ວນວ່າ ຂອງເຈົ້າມີບໍ່ ຊິບໍ່ໄດ້. ຜັງອົງກອນເຈົ້າກໍຕ້ອງບອກ. ເນາະ ຢູ່ໃນຫັ້ນ ຜັງອົງກອນເຮົາກໍຕ້ອງມີ. ອັນນີ້ຫວັງວ່າພວກນ້ອງຊິເຂົ້າໃຈ. ໃນການ ຄວາມສຳຄັນຂອງການຈັດອົງກອນນີ້ນະ ມັນສຳຄັນແບບໃດ? ມັນສາມາດເຮັດໃຫ້ການປະຕິບັດວຽກງານໃນອົງກອນເຮົາຫັ້ນປະສົບຜົນສຳເລັດເນາະ ທັນກັບເວລາທີ່ເຮົາກຳນົດໄວ້. ນອກຈາກນັ້ນແລ້ວເນາະ ກໍຈະມີການຈັດ ຍັງມີຂໍ້ພິຈາລະນາໃນການຈັດອົງກອນນີ້ ເຮົາກໍຕ້ອງພິຈາລະນາຄັກແນ່ວ່າເຮົາຊິ ຄືອາຈານວ່ານີ້ແຫຼະ ເຮັດຂະໜາດນ້ອຍໄປຫາຂະໜາດໃຫຍ່. ຫາກແຕ່ວ່າບົດລາຍງານນີ້ບໍ່ໃຫ້ເອົາຂະໜາດນ້ອຍ ຍ້ອນວ່າມັນນ້ອຍ. ຢາກໃຫ້ພວກເຈົ້າຫັ້ນເຫັນໃນພາບກວ້າງຕື່ມວ່າບໍລິສັດຂະໜາດໃຫຍ່ ເຂົາເຈົ້າເວລາຂະໜາດກາງຫາຂະໜາດໃຫຍ່ໄປ ເວລາເຂົາບໍລິຫານຈັດການນີ້ນະ ເນື່ອງຈາກບໍລິສັດເຮົາໄດ້ຮັບຫຼາຍໂຄງການນີ້ ອົງການຂະໜາດກາງ ກໍຄືບໍລິສັດຫັ້ນແຫຼະເນາະ ອັນບໍລິສັດອອກແບບ ຮັບເໝົາອີ່ຫຍັງຕ່າງໆນີ້ ຕົກແຕ່ງອາຄານອີ່ຫຍັງຫັ້ນນະ ເຮົາຮັບຂະໜາດອາຄານຂະໜາດໃຫຍ່ຫຼາຍໆໂຄງການຫັ້ນນະ ເຮົາຊິບໍລິຫານຈັດການແນວໃດ? ໃນອົງກອນເຮົາຈະຕ້ອງມີຈັກຝ່າຍທີ່ໄປ ເຂົ້າໄປມີສ່ວນຮັບຜິດຊອບຢູ່ໃນໂຄງການນັ້ນໆ. ຄັນວ່າຂະໜາດນ້ອຍນີ້ ມັນກໍຮັບເໝົາຕັ້ງແຕ່ຂອງເອກະຊົນ ເຮືອນພັກອາໄສຊື່ໆນີ້ ມັນກໍງ່າຍໂພດ ອັນນີ້ນະເນາະ ມັນຊິບໍ່ໄດ້ບົດຮຽນ ບໍ່ແມ່ນຫຍັງ. ອາຈານຢາກໃຫ້ສຶກສາ ພວກເຈົ້າສຶກສາຂະໜາດກາງໄປກ່ອນ. ສະນັ້ນ ເຮົາຕ້ອງກຳນົດໜ້າວຽກທີ່ເຮົາຈະເຮັດຫັ້ນກ່ອນເນາະ ໜ້າວຽກທີ່ເຮົາຈະເຮັດຫັ້ນ ແລ້ວເຮົາກໍມາກຳນົດວ່າ ໃຫ້ເປັນຈັກຝ່າຍຈັກຝ່າຍຕາມໜ້າວຽກຂອງເຮົາຫັ້ນ ແລ້ວພົວພັນໂຕໃດໄດ້ແດ່ເນາະ ຫຼືເຂົາເອີ້ນວ່າກຳນົດໜ້າວຽກ ຫຼືເອີ້ນວ່າກຳນົດສາຍງານ ໜ້າທີ່ຄວາມຮັບຜິດຊອບ ແລະ ຄັນເວົ້າໄປກໍກັບໄປກັບມາອັນເດີມວ່າຊັ້ນຊະເນາະ. ກຳນົດວຽກ ໜ້າວຽກ ແລ້ວກະແບ່ງໜ້າທີ່ຄວາມຮັບຜິດຊອບ ມັນກໍຄືເກົ່າເນາະ ໃນການຈັດອົງກອນ. ນອກຈາກການຈັດອົງກອນແລ້ວເນາະ ຢູ່ບົດທີ 5 ນີ້ຍັງເວົ້າເລື່ອງການຈັດສຳນັກງານ ໝາຍເຖິງຫ້ອງການ ຫຼືວ່າທີ່ຕັ້ງບໍລິສັດນີ້ແຫຼະ ພວກນ້ອງເວົ້າງ່າຍໆ ເວົ້າໃຫ້ເຂົ້າໃຈງ່າຍໆ ພາສາເຮົາຫັ້ນເນາະ ໝາຍເຖິງສຳນັກງານອົງການເຮົາຫັ້ນນະ. ຳນັກງານອົງການເຮົາຈະຕ້ອງອຳນວຍຄວາມສະດວກໃຫ້ແກ່ການປະຕິບັດວຽກງານ, ເຮັດໃຫ້ວຽກງານປະຕິບັດໄດ້ຕາມແຜນ. ເຮົາຕ້ອງມີອົງກອນຄັກ ມີສຳນັກງານຄັກແນ່ເນາະ ສາມາດບັນຈຸຄົນທີ່ຢູ່ໃນສາຍງານເຮົາໄດ້ ວ່າຊັ້ນຊະເນາະ. ເຮັດບໍລິສັດກໍ່ສ້າງອອກແບບຮັບເໝົາ ເຮັດບໍລິສັດອອກແບບຕົກແຕ່ງອາຄານ ວ່າຊັ້ນຊະ ເປັນບໍລິສັດຮັບເໝົາ ຂະໜາດມັນກໍໃຫຍ່ ສຳນັກງານ ໄປເຊົ່າຫ້ອງແຖວເຂົາຫ້ອງດຽວ ພະນັກງານຢູ່ໃນຫັ້ນເປັນ 30 ຊິໄປຢອງຕາກັນຢູ່ໃສ ສົມມຸດວ່າ ອັນນີ້ກໍບໍ່ເໝາະສົມ ແມ່ນບໍ່? ສະນັ້ນ ຢູ່ໃນການຈັດອົງກອນຫັ້ນນະ ປັດໄຈໜຶ່ງທີ່ຂາດບໍ່ໄດ້ກໍຄືການຈັດສຳນັກງານ. ເຮົາຕ້ອງຮັບປະກັນວ່າ ບຸກຄະລາກອນເຮົາ ທີ່ເຮົາກຳນົດຫັ້ນນະ ທີ່ເຮົາກຳນົດເຂົ້າໃນຜັງອົງກອນຫັ້ນນະ ສຳນັກງານເຮົາຕ້ອງຮອງຮັບໄດ້ເນາະ. ກໍບໍ່ໝາຍວ່າທັງໝົດ ຊ່າງກັບກຳມະກອນກໍບໍ່ໄດ້ເອົາມາຢູ່ຫັ້ນເດ. ຫາກແຕ່ວ່າຖາມວ່າມີບໍ່ ມັນຕ້ອງມີ ແມ່ນແຕ່ວ່າ ອັນນັ້ນແມ່ນຢູ່ພາກສະໜາມພຸ້ນເດ້ ໂຕນັ້ນເນາະ. ເຮົາກໍບໍ່ໄດ້ເອົາເຂົ້າມາຢູ່ໃນສຳນັກງານ ວ່າຊັ້ນຊະ ມັນກໍມີແຕ່ພະນັກງານທົ່ວໄປນີ້ຢູ່. ອັນນີ້ກໍແມ່ນອັນໜຶ່ງ ມີຄວາມສຳຄັນຄືກັນເນາະ. ອັນນີ້ສຳລັບຮູບແບບຂອງການຈັດອົງກອນ ມັນມີສາຍວຽກ ສາຍງານຫຼັກ ແລ້ວກໍສາຍວຽກສຳຮອງ ຫຼືວ່າສາຍວຽກຊ່ວຍເນາະ. ມັນຈະມີ ຄືສົມມຸດເຮົາເຮັດຜູ້ອຳນວຍການ, ຮອງອຳນວຍການ ຕົວຢ່າງຊີ້ເນາະ, ຜູ້ອຳນວຍການ, ຮອງອຳນວຍການ ເຫຼືອນັ້ນກໍເປັນຝ່າຍ ມີຈັກຝ່າຍ ມີບັກຫຼາຍ ແມ່ນແຕ່ວ່າ ພວກນ້ອງກໍແບ່ງໄປ ຝ່າຍພວກໂຄສະນາ, ພວກຈັດຊື້ຈັດຈ້າງ, ຝ່າຍການເງິນ, ຝ່າຍອອກແບບ, ຝ່າຍປະເມີນ ໂອ້ຍ ຫຼາຍ. ເບິ່ງຕົວຢ່າງເດີ ເບິ່ງຕົວຢ່າງ ແຕ່ວ່າຢູ່ໃນຮູບນີ້ ລູກສອນ ຫົວລູກສອນມັນຊິຫາຍ. ອາຈານໃຫ້ນັກສຶກສາແຕ້ມໃຫ້ ເຂົາບໍ່ໃສ່ຮອດຫົວລູກສອນໃຫ້ຊ້ຳ ຫົວລູກສອນມັນຊິຫາຍ. ມາໄປເບິ່ງເອົາ ມີບັກຫຼາຍສາຍງານ ແຕ່ວ່າຄັນເຮົາວາດໃສ່ແຜ່ນເຈ້ຍ A4 ນີ້ ເຮົາກໍຊິ ເຮົາວາດໄດ້ຕັ້ງແຕ່ທາງຕັ້ງ ເຮົາກໍເຮັດລູກສອນໄປ ຂີດລວງຕັ້ງເອົາ ມັນເພາະວ່າເຮົາບໍ່ໄດ້ໃສ່ລວງນອນ ເປັນເສັ້ນບັງຄັບບັນຊາ ແຕ່ເຮົາກໍສາມາດເບິ່ງອອກໄດ້ຄືກັນ. ເນາະ ເວລາເອົາ ອາຈານເອົາຮູບມາໃສ່ໄຟລ໌ເອກະສານ ມັນແຕກ ຮູບມັນແຕກ ມັນຢາຍກັນຢູ່. ມີແຕ່ວ່າໃຫ້ພວກນ້ອງນີ້ໄປອ່ານເບິ່ງ ແລ້ວກໍໄປທຳຄວາມເຂົ້າໃຈໃນການຈັດອົງກອນນີ້ມາເບິ່ງເນາະ. ຄິດໄວ້ວ່າຊິ ເວລາເຮົາຊິເຮັດບົດລາຍງານຫັ້ນນະ ບໍລິສັດເຮົາ ເຮົາກໍແຍກກຸ່ມວຽກ ໂຕນີ້ຊິເຮັດອັນນັ້ນບໍ່? ເຮັດດຽວຊະເນາະ ເພາະວ່າກໍຊິໄດ້ເສັງຄືເກົ່າເນາະ ເສັງກໍເສັງດຽວນີ້. ເຮັດບົດລາຍງານນີ້ ເອົາຂອງໃຜຂອງລາວເນາະ ຫຼືພວກເຈົ້າຊິເອົາຈັ່ງໃດ? ມີຊິເຮັດເປັນກຸ່ມບໍ່? ຮະ? ອາຈານຢາກໃຫ້ເຮັດດຽວ ຫຼືເຮັດກຸ່ມກໍໄດ້. ທີ່ຈິງຫັ້ນນະ ອັນນີ້ອາຈານເອົາໄວ້ເສັງຢູ່ແລ້ວ ອາຈານອອກເສັງທຸກປີຢູ່ແລ້ວນີ້ນະ. ກໍເລີຍຊິຖາມພວກນ້ອງວ່າ ພວກນ້ອງມັກດຽວ ຫຼືມັກກຸ່ມ? ບັດທີ່ສົ່ງຫັ້ນກໍ ມັນຈະເປັນອັນເຮັດໃສ່ເຈ້ຍ A3 ບໍ່ມາສົ່ງ? A4 ມັນຊິບໍ່ໝົດ ລວງນອນກໍບໍ່ໝົດ A4 ໂຮງງານການຈັດຕັ້ງນະ ເຮັດໃສ່ A3 ນີ້ແຫຼະ ແລ້ວກໍ ແລ້ວກໍສະຫຼຸບຈຳນວນຄົນ ແລ້ວກໍບອກຈຸດດີຈຸດອ່ອນເທົ່ານັ້ນ. A3 ຜູ້ລະໃບ. ຈ່າຍນັ້ນ ພໍຈ່າຍໄດ້ຢູ່ບໍ່ນີ້ A3 ຜູ້ລະໃບ? ໄດ້ຢູ່ດອກເນາະ. ເນາະ ລອງໄປຂີດຄ່າວໆເບິ່ງ ແຕ່ບໍ່ໄດ້ສົ່ງມື້ນີ້ດອກ ບໍ່ໄດ້ສົ່ງທິດໜ້ານີ້ດອກ ປູ້ນ ອາຈານໃຫ້ເວລາ 3-4 ອາທິດພຸ້ນແຫຼະ ອາຈານກໍຊິສອນທິດສະດີບົດຕໍ່ໄປ ບົດທີ 6 ທີ 7 ໄປເນາະ. ບົດໂຕນີ້ກະໃຫ້ພວກເຈົ້າໄປອ່ານ ແລະ ທິດໜ້າອາຈານກໍສອນບົດໃໝ່ ແຕ່ພວກເຈົ້າກໍເຮັດໄປ ມັນເປັນບົດລາຍງານ ເປັນບົດຝຶກ ເປັນບົດວຽກບ້ານຫັ້ນນະ ເຂົ້າໃຈບໍ່? ອາທິດທີ ເອົາ ອາທິດທີເທົ່າໃດ? ອັນນີ້ທີ 10 ເລີຍຕົວນີ້ ປະມານອາທິດທີ 15 ໃຫ້ຕື່ມອີກສອງ ປະມານອາທິດທີ 15 ສົ່ງເນາະ. ອັນເວລາສົ່ງລະ ອັນນັ້ນ ອັນຊິເສັງຫັ້ນນະ ລະອາຈານຊິ ອັນ ໃຫ້ພວກເຈົ້າສຸ່ມເອົາຂອງຜູ້ໃດຜູ້ໜຶ່ງມາອະທິບາຍ ເວລາເຈົ້າສົ່ງເຈ້ຍຫັ້ນນະ. ໄປຮຽນເຊິ່ງໜ້າ ແລ້ວອາຈານຊິສຸ່ມໃຫ້ຜູ້ໃດຜູ້ໜຶ່ງມາອະທິບາຍຈຸດດີຈຸດອ່ອນຫັ້ນນະ ສຸ່ມເອົາ ອາຈານຢາກເອີ້ນໃຜ ອາຈານກໍຊິເອີ້ນ ແຕ່ວ່າກໍກວດໃຫ້ຄະແນນຄືກັນແຕ່ລະຄົນ. ເອົາຈັ່ງຊັ້ນເອົາເນາະ ໃຫ້ພວກເຈົ້າລອງໄປອ່ານເບິ່ງ ອ່ານບົດນີ້ເບິ່ງ ການຈັດອົງກອນນີ້ເບິ່ງ ແລ້ວຊົ່ວໂມງໜ້າໂຕໃດທີ່ບໍ່ເຂົ້າໃຈ ທີ່ວ່າຈະໄປຂຽນອົງກອນຫັ້ນນະ ແລ້ວເຮົາຄ່ອຍຖາມ. ໄດ້ບໍ່ແບບນີ້? ເພາະວ່າມັນເປັນທິດສະດີເນາະ ໄດ້ບໍ່ໄດ້ກໍໄດ້ແຫຼະ. ເອົາ ເອົາສ່ຳນີ້ກ່ອນເນາະ ພວກນ້ອງເນາະ ເອົາສ່ຳນີ້ກ່ອນ. ພວກນ້ອງຕ້ອງໄປອ່ານເອກະສານສອງບົດໃສ່ກັນ ບົດທີ 4 ກັບບົດທີ 5 ແລ້ວມາເຮັດບົດຝຶກຫັດເນາະ ມາເຮັດບົດລາຍງານໂຕນີ້ ຈັ່ງຊິເຮັດໄດ້. ເອົາຊັ້ນເດີ ເອົາ ຊັ້ນມື້ນີ້ນີ້ໃຫ້ພັກຜ່ອນ ໝົດແລ້ວນີ້. ໂດຍ ຂອບໃຈອາຈານ. ຂອບໃຈເຊັ່ນກັນ ຈະໄປອ່ານເອກະສານ. ອາຈານ ວ່າ ອັນນາງລັດລາວັນລາວມາເດີ ເພາະວ່າອັນເນັດລາວຊ້າ. ອັນອາຈານເຫັນແລ້ວ ລາວແຊັດມາບອກອາຈານແລ້ວ. ອໍ ໂດຍ ຂອບໃຈອາຈານ. ໂອເຄ ຂອບໃຈເຊັ່ນກັນ. ອາຈານ ໂຕອັນວຽກສັນຍາ ເອົາໄປສົ່ງຢູ່ໜ້າໂຕະອາຈານແລ້ວ. ບໍ່ທັນໄດ້ມາ ອັນພວກເຈົ້າຢູ່ຄະນະວ່າມື້ນີ້? ພວກນ້ອງບໍ່ໄດ້ຢູ່ຄະນະ ມາຈາກຂອງອາຈານວ່າ ໂອເຄ ໄດ້ ໄດ້.